ໂອ້ ນີ້ເດ້ ຝູງນີ້ກໍຫຼາຍແທ້ນີ້ ນີ້ ປານີ້ແຫຼະນີ້. ນີ້ມາກະກຽມໄມ້ ຂົນໄມ້ມານີ້ເນາະ ແລ້ວກະມາລົງມືສ້າງວ່າຊີ້ນີ້ ສອງມື້ຖືວ່າສຳເລັດເນາະ. ຕາເວັນແຍງຕາ ເວລາ 6 ໂມງແລງ ວັວຄວາຍກຳລັງເຂົ້າແລ່ງ ແກວ່ງຫາງໄລ່ຍຸງໃນຄອກ ສ່ວນຕົວຂອງເຮົາມາຮັບຈ້າງເຂົາຢູ່ເມືອງບາງກອກ ມານອນໄລ່ຍຸງໃນຕຣອກ ຂາຍແຮງສູ້ແບບວັນຕໍ່ວັນ. ທາງເຂົ້າບ້ານນາຮີ ເມືອງມະຫາໄຊ ແຂວງຄຳມ່ວນ ເຊິ່ງເປັນໝູ່ບ້ານທີ່ຢູ່ລຶກລັບ ແລ້ວກະມີພູເຂົາອ້ອມຮອບເນາະພີ່ນ້ອງເນາະ ແລ້ວກະເປັນບ້ານທີ່ມີພະທາດເກດແກ້ວຕັ້ງຢູ່ ເຊິ່ງເປັນພະທາດສັກສິດຄູ່ບ້ານຄູ່ເມືອງ ບ້ານນາຮີ ເມືອງມະຫາໄຊ ແຂວງຄຳມ່ວນ. ສະບາຍດີກັນອີກຄັ້ງພີ່ນ້ອງ ກັບບັນຍາກາດໝູ່ບ້ານໃນຊົນນະບົດຂອງແຂວງຄຳມ່ວນເນາະ. ມື້ນີ້ບ່າວຕຽງຄຳຈະເດີນທາງເຂົ້າໄປບ້ານນາຮີ ໄປເບິ່ງວ່າເສັ້ນທາງເຂົ້າໄປຊິເປັນແນວໃດພີ່ນ້ອງເອີຍ ເພາະວ່າປົກກະຕິແລ້ວນີ້ ຖ້າເປັນຍາມແລ້ງ ເພິ່ນຈະສາມາດເອົາລົດໃຫຍ່ເຂົ້າໄດ້ ແຕ່ວ່ານ້ຳຍັງບໍ່ທັນໄດ້ແຫ້ງເນາະ ແຕ່ເພິ່ນຈະເຮັດຂົວໄມ້ໄຜ່ ເພື່ອໃຫ້ລົດຈັກຂ້າມໄປໄດ້ເນາະ. ຖ້າເປັນຍາມຝົນນີ້ກະຖືວ່າໄດ້ເອົາລົດຈັກຂີ່ເຮືອໄປເນາະ ບໍ່ຊັ້ນກໍລົດໄຖເຂົາເຈົ້າຈະອອກມາຮັບພວກເຮົາ. ເຊິ່ງມື້ນີ້ຊິເປັນແນວໃດ ເສັ້ນທາງການເດີນທາງຂອງພວກເຮົາ ດຽວໄປເບິ່ງນຳກັນ. ນີ້ ຕຽມໂຕ ສະບາຍດີອີກຄັ້ງ ຕຽມໂຕໄປບ້ານນາຮີ. ສະບາຍດີກ່ອນລູກ ສະບາຍດີ ສະບາຍດີ. ມື້ນີ້ເຮົາໄປກາບພະທາດເນາະ ແລ້ວກະແຈກຂະໜົມ ແຈກຂະໜົມໃຫ້ໝູ່ແມ່ນບໍ່? ນອນຫຼັບຫາກະຕື່ນ ໄປຂີ່ລົດຕອກໆ ໄປບໍ່? ເອົາ ຂີ່ລົດເນາະ. ມາກັບປະຕູຝຣັ່ງ. ນີ້ຈະເປັນບ້ານນາທ່ານພີ່ນ້ອງ. ຊ່ວງນີ້ກະຊິມີເຮືອນຊານຂະຫຍາຍມາໃໝ່ຫຼາຍແລ້ວເນາະ. ເພິ່ນຕຽມມາປຸກເຮືອນປຸກຊານເນາະ. ຄືຍາມນີ້ກະນ້ຳກະແຫ້ງລົງຫຼາຍແລ້ວລະ ແຕ່ວ່າລົດຍັງຂ້າມໄປບໍ່ໄດ້ ເຮົາກະຕ້ອງຈຳເປັນຕ້ອງໄດ້ຍ່າງຂ້າມຄືເກົ່າ. ພວກເຮົາຕຽມໂຕເດີນທາງເຂົ້າໄປບ້ານນາຮີ. ມາແຕ່ພຸ້ນບໍ? ແມ່ນລະ. ເຫັນລົດໄຖເຂົາເຈົ້າອອກມາແລ້ວບໍ? ຍັງ. ຍັງເນາະ. ໄປ ເຮົາເດີນທາງເຂົ້າໄປບ້ານນາຮີ. ເພິ່ນກໍຊິເອົາລົດໄຖມາຮັບເຮົາ. ຕອນນີ້ເພິ່ນກະເຮັດຂົວ ໂອ້ ເຮັດຂົວແລ້ວແລ້ວພຸ້ນ. ເຫັນບໍ່ໄອ້ນ້ຳ? ເພິ່ນເຮັດຂົວໄມ້ໄຜ່ແລ້ວແລ້ວ. ໂອ້ ລາວຄືຊິຄັກນີ້. ນ້ຳຍັງຫຼາຍຢູ່ ລົດຂ້າມບໍ່ໄດ້. ຢູ່ຝັ່ງນ້ຳເບື້ອງນັ້ນກະ ຢູ່ຝັ່ງນ້ຳເບື້ອງນັ້ນມີໂຕຄວາຍນຳ ນ້ຳເອີຍ. ຢູ່ຝັ່ງນ້ຳທາງນັ້ນມີໂຕຄວາຍມາກິນນ້ຳນຳ. ແມ່ນ. ນ້ຳເຊບັ້ງໄຟ ນີ້ຄືນ້ຳເຊບັ້ງໄຟພີ່ນ້ອງ. ໂອ້ ເພິ່ນໄປເອົາຫຍັງມາພຸ້ນ? ເຊບັ້ງຄວາຍບໍ່? ເບິ່ງນີ້. ໂອ້ ຄວາຍ. ເພິ່ນເອົາໃສ່ເຮືອ ເພິ່ນເອົາໃສ່ເຮືອ. ເບິ່ງບັນຍາກາດດີແຮງຂະໜາດເລີຍພີ່ນ້ອງ. ບັນຍາກາດແມ່ນ້ຳເຊບັ້ງໄຟ. ໂອ້ ຄວາຍຫຼາຍເນາະ ອ້າຍນ້ຳເນາະ ຢູ່ຟາກນັ້ນ ນ້ຳຍັງຫຼາຍ. ຂີ້ຊາຍກໍຫຼາຍອີກ ລົດເຮົາມັນລົງມາບໍ່ໄດ້ຢູ່ແລ້ວ. ເພິ່ນກະເຮັດໃຫ້ສະເພາະແຕ່ລົດຈັກສາມາດຂ້າມໄປມາໄດ້. ເພິ່ນກະຊິເລີ່ມເຮັດຕັ້ງແຕ່ເດືອນທັນວາທຸກໆປີເລີຍ. ຂົວແຫ່ງນີ້ນີ້ກະຊິໃຊ້ພຸ້ນລະ ຈົນຮອດລະດູຝົນອີກ ຝົນມານ້ຳກະພັດໄປຈົນເບິດເນາະ. ນ້ຳເຊບັ້ງໄຟ ບັ້ງໄຟ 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 River ບັ້ງໄຟ ເຊບັ້ງໄຟ River. ໂອ້ ຄັກບໍ່ອ້າຍນ້ຳ? ງາມບໍ່? ມີອັນກະແລ່ງນຳ ໝາກກະຄວາຍ ໝາກກະໂລງເພິ່ນເອີ້ນນະ. ໂອ້ ເພິ່ນຢາກໄປຖ່າຍຮູບແລ້ວບໍ່? ເພິ່ນເຫັນແບບຊີ້ນະ ເພິ່ນມັກແຮງແຫຼະ ໄປຖ່າຍຮູບ. ນົມກໍເອົາໄປເຕະຈົນເບິດ. ມາລົງກົງເກັງ ມາເລັງເກັງກົງ. ເຫັນບໍ່? ເພິ່ນໄປຖ່າຍເຂົາເຈົ້າອັນສອນຫາຢູ່ຫາກິນ. ບັນຍາກາດພີ່ນ້ອງຢູ່ແມ່ນ້ຳເຊບັ້ງໄຟ. ວັນນີ້ເດີນທາງມາຫາພີ່ນ້ອງບ້ານນາຮີ. ນີ້ຈະເປັນການເດີນທາງໃນຮອບຫຼາຍເດືອນທີ່ບ່າວແຕງຄຳໄດ້ເດີນທາງມາບ້ານນີ້. ກໍທຸກໆປີບ່າວຕຽງກໍມາຢູ່ແລ້ວເນາະ. ປີກາຍນີ້ບ່າວຕຽງບໍ່ໄດ້ມາ ບໍ່ໄດ້ມາອັນນັ້ນ ບໍ່ໄດ້ມານະມັດສະການ. ເບິ່ງນີ້ ເພິ່ນກຳລັງຕຽມຫວ່ານແຫ. ຈົວະ ເຂົາເອົາປາບໍ່? ເອົາປາເອີຍ ດັກເອົາປາ. ພໍໄດ້ຢູ່ບໍ່? ປາຊິວເນາະ ປາຈາດນ້ອຍ. ໂອ້ ມັນຂຶ້ນມາບ່ອນຕື້ນເນາະ. ເຮັດແລ້ວມື້ໃດອັນນີ້? ໂອ້ ວັນອາທິດມື້ກີ້ນີ້. ຈັກມື້ແລ້ວນີ້? ສອງມື້. ຂົວໄມ້ ສະພານໄມ້ໄຜ່ ຫຼືວ່າຂົວໄມ້ໄຜ່ ຂົວໄມ້ໄຜ່ພີ່ນ້ອງ. ໂອ້ຍ ງາມຫຼາຍ ງາມຫຼາຍ ຂົວໄມ້ໄຜ່. ໄປເບິ່ງເພິ່ນກ່ອນເດີ. ວ້າຍ ໄປແລ້ວແທ້ໆ. ໄອ້ນ້ຳອະ ພໍ່ໄປເບິ່ງໃນເພິ່ນກ່ອນເດີ. ໝວກບານຖືກນ້ຳ ການຫາຢູ່ຫາກິນ. ໂອ້ ມັນກໍໄດ້ຢູ່ໄດ໋ເນາະ. ໂອ້ ໂອ້ ວ້າໂຕ ໂອ້ຍ ອອກແລ້ວ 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 ໄປນະ. ໂອ້ ຫຼາຍຢູ່ໃດ໋. ຮະ ເຫັນບໍ່ລູກ ນີ້ໂຕປານີ້ ເພິ່ນຫາກິນນີ້. ໂອ້ ຄັກແທ້. ມາຫວ່ານດົນແລ້ວບໍ່ນີ້? ດົນແລ້ວ. ເບິ່ງພີ່ນ້ອງ ການຫາຢູ່ຫາກິນຕາມແມ່ນ້ຳເຊບັ້ງໄຟ ກໍຖືວ່າເປັນວິຖີຊີວິດທີ່ລຽບງ່າຍ. ກະທີ່ມັນເປັນອັນນີ້ກໍຄືຈະມີຄວາມອຸດົມສົມບູນຂອງສັດນ້ຳ ເຊັ່ນໂຕປານີ້. ໂອ້ ຍາມນີ້ມັນກໍ ໂອ້ ເຂົ້າກ້ອງຝຣັ່ງລະທາງນັ້ນ. ອ້ ໄດ້ຫຼາຍຢູ່ເດ້ນີ້ເນາະ ເບິ່ງໃນກະຢາງເຈົ້ານີ້ ປາດໂຕ ຈັກບາດແລ້ວອັນນີ້? 2 ບາດ 2 ບາດ ປາດໂຕ ຄືຄັກແທ້. ແປະໝູ່ມັນເຂົ້າ. ຖືກໝູ່ມັນເນາະ ຖືກໝູ່ມັນມາ. ໂອ້ ຫຼາຍອີ່ຫຼີພີ່ນ້ອງ ເບິ່ງນີ້ ຖືກໝູ່ມັນ. ປາຫຍັງເກາະເອີ້ນອັນນີ້? ປາເກັດແລບ. ປາເກັດແລບອັນນີ້ເນາະ ລູກມັນເນາະ. ເອົາ ນີ້ລະວິຖີຊີວິດການຫາຢູ່ຫາກິນພີ່ນ້ອງເອີຍ. ດຽວເຮົາເຂົ້າໄປຍັງບ້ານນາຮີຕໍ່. ຍ່າງເຂົ້າເລີຍເບິ່ງ. ໂອ້ ນີ້ເດ້ ຝູງນີ້ກໍຫຼາຍແທ້ນີ້ ນີ້ ປານີ້ແຫຼະນີ້. ໃສ? ເອະ ອັນນີ້ຊັ້ນນະ ມັນລອຍຢູ່ຫັ້ນ ເຫັນແລ້ວຫະ ຫັ້ນນະ ຢູ່ແຄມໄມ້ຫັ້ນນະ ຂ້າງໄມ້ຫະ. ບໍ່ເຫັນ. ໂອ້ ແລ້ວ ຕາຂ້ອຍ ແລ້ວລະອີ່ແມ່. ແລ້ວລະໄປຫາກິນບໍ່ໄດ້ດຽວນີ້ ບໍ່ເຫັນຮອດປາ. ເອ ເຫັນບໍ່ ນ້ຳນີ້ຄັກບໍ່? ຄັກບໍ່? ໂອ້ ນ້ຳຫຼາຍຂະໜາດ ນ້ຳຍັງຫຼາຍຢູ່. ຂົວໄມ້ນີ້ກໍເປັນຄວາມສາມັກຄີຂອງຊາວບ້ານບ້ານນາຮີພີ່ນ້ອງ ທີ່ເຂົາເຈົ້າລະດົມກັນ ຮ່ວມຈິດຮ່ວມໃຈກັນມາເຮັດເນາະ ເບິດບ້ານ. ຈະໃຊ້ເວລາໃນການເຮັດຂົວແຫ່ງນີ້ນີ້ປະມານ 2 ມື້ເນາະ ສຳເລັດ. ທັງຂົນໄມ້ມາ ກະກຽມໄມ້ ຂົນໄມ້ມານີ້ເນາະ ແລ້ວກະມາລົງມືສ້າງວ່າຊີ້ນີ້ 2 ມື້ຖືວ່າສຳເລັດເນາະ. ເພິ່ນກະຊິເຮັດເສົາ ຝັງເສົາ ແລ້ວກະເອົາໄມ້ ຕັດໄມ້ກົມມາເຮັດເສົາ ແລ້ວກະໄມ້ຄ້ຳ ແລ້ວກະເອົາໄມ້ ພວກໄມ້ໄຜ່ ເອົາມາເປັນຄານຮອງ ແລ້ວກະເອົາໄມ້ໄຜ່ມາສານເປັນກະຕາດກະແຕະ ເພື່ອໃຫ້ລົດສາມາດແລ່ນໄປໄດ້ງ່າຍໆເນາະ. ມີປາ ມີປາ ມີສະຫຼາມບໍ່? ບໍ່ມີ ສະຫຼາມນະ ປານ້ອຍລູກ ປານ້ອຍ. ນີ້ ນີ້ ຄັກບໍ່? ຄັກບໍ່ວ່າຊີ້? ຄັກວ່າແມ່ ເຫັນບໍ່? ເຫັນບໍ່? ພໍ່ຕູ້ຝຣັ່ງລາວກໍຍັງມ່ວນນຳເຮົາ. ຂ້າມພຸ້ນບໍ່? ໂອ້ ຄັກແທ້ ອັນອິ້ວຝ້າຍ ເຫັນບໍ່? ອິ້ວຝ້າຍໄປ. ນີ້ແຫຼະພີ່ນ້ອງເອີຍ ບັນຍາກາດຢູ່ແຄມນ້ຳເຊບັ້ງໄຟເນາະ. ທຸກໆປີເພິ່ນກະຈະເຮັດຂົວໄມ້ ຂົວໄມ້ໄຜ່ນີ້ຂ້າມ ເພື່ອໃຫ້ຊາວບ້ານປະຊາຊົນຢູ່ໃນບ້ານຂອງເພິ່ນໄດ້ທ່ຽວໄປທ່ຽວມາສະດວກສະບາຍ ແລ້ວກະໃຫ້ນັກທ່ອງທ່ຽວໄດ້ທ່ຽວໄປທ່ຽວມາສະດວກສະບາຍເນາະ. ກະຖືວ່າເພິ່ນໄດ້ສ້າງຂົວໄມ້ໄຜ່ສຳເລັດແລ້ວເດີ. ທ່ານໃດທີ່ຢາກມາທ່ຽວບ້ານນາຮີ ກາບພະທາດເກດແກ້ວ ກໍສາມາດຂ້າມໄດ້ແລ້ວເນາະ ສະເພາະລົດຈັກເດີພີ່ນ້ອງເດີ. ຕໍ່ອີກເນາະ ຕໍ່ອີກ. ບັດນີ້ ຫຼັງຈາກທີ່ເຮົາເດີນທາງຂ້າມແມ່ນ້ຳເຊບັ້ງໄຟມາແລ້ວ ເຮົາກໍຊິເດີນທາງຕໍ່ເຂົ້າໃນໝູ່ບ້ານແບມບູ ໄມ້ໄຜ່ ໄມ້ໄຜ່ ໄປ ເດ້ ລົດເພິ່ນມາຮັບລະ ລົດໄຖເພິ່ນມາຮັບແລ້ວ. ໄມ້ໄຜ່ພາສາອັງກິດເວົ້າແນວໃດ? Bamboo. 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 Yeah, bamboo. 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 ເຫັນບໍ່? ຂີ່ລົດໄຖຕອກໆໄດ້ບັດນີ້ໄດ໋. ຂີ່ລົດໄຖຕອກໆ. ເພິ່ນເອົາລົດໄຖມາຮັບເຮົາ. Go by ຕອກໆ. Go by ຕອກໆ. Go by ຕອກໆ. ບໍ່ແມ່ນຕຸກໆເດ້ ຕອກໆ. ຂຶ້ນ ໄອ້ນ້ຳຂຶ້ນ. ໂອ້ ໄດ້ຂີ່ເທື່ອທຳອິດເດ້ນີ້. ໄປ ຂຶ້ນເລີຍ ມິສເຕີ. Go by ຕອກໆ ບໍ່ແມ່ນຕຸກໆ ຕອກໆ. ໄປພຸ້ນລູກ ໄປຈັບທາງໜ້າພຸ້ນລູກ. ເອົາ ພໍ່ເຖົ້າຝຣັ່ງຂຶ້ນ ເພິ່ນເຈັບຫົວເຂົ່າເພິ່ນ ເພິ່ນເຈັບຫົວເຂົ່າເພິ່ນ. ໜຶ່ງ ສອງ. ໄປ ບາດນີ້ ຂີ່ຕອກໆ ຂີ່ຕອກໆຕໍ່ ສູງແລ້ວຢ້ານຕົກໄປກ່ອນ. ໄອ້ນ້ຳ ຢືນເລີຍກໍໄດ້ ມາ ຢືນຂຶ້ນ. ເປັນແນວໃດ? ເປັນແນວໃດ? ໄດ້ຂີ່ຕອກໆຄັ້ງແລກ ຄັກບໍ່? ຂີ່ຕອກໆບໍ່? ຂີ່ຕອກໆ ຕອກ ໆ ບໍ່ແມ່ນຕຸກໆ ບໍ່ແມ່ນຕຸກໆ ຕອກໆ ຕອກໆ. You can sit and down. ເປົ່າແລ້ວ ໂອເຄ ຄືບໍ່ປົດອອກ? ຄືບໍ່ປົດ ໜັກປານນັ້ນ. ໂອ້ ໜັກເດ້ ຈະໜ້ອຍງ່າຍ. ນີ້ ນັ່ງນີ້ ສະບາຍມາກ. You can ໃຫ້ລາວຈອດກ່ອນບໍ່? ໂອເຄຢູ່. ພໍ່ເຖົ້າຝຣັ່ງ ຈັບ ດຽວຊິເອົາກະເປົາລາວອອກ. ໄອ້ນ້ຳ ຢ່າມາຫາແມ່. ນັ່ງໜ້ອຍໜຶ່ງເດີ. No, no, no. No. ໂອ້ no ກັນ no ຊັ້ນນະ ບໍ່ຢາກປົດ. ໄປ ດຽວເຮົາເດີນທາງເຂົ້າໄປຍັງໝູ່ບ້ານລັບແລ. ຈັກລັບບໍ່ລັບ ແຕ່ກ່ອນກໍບໍ່ມີຮອດສັນຍານເນາະ ອ້າຍເນາະ. ຫາກໍມີນີ້ພີ່ນ້ອງ ຕອນນີ້ຫາມີສັນຍານລະ. ເບິ່ງບັນຍາກາດທາງເຂົ້າບ້ານນາຮີ ເມືອງມະຫາໄຊ ແຂວງຄຳມ່ວນ. ນີ້ໄອ້ນ້ຳ ອູ້ ໄອ້ນ້ຳຄັກແທ້. ໄອ້ນ້ຳ ນີ້ ບັນຍາກາດ. ໄມ່ດີ. ເອົ້າ. ເຂົ້າສູ່ວັດບ້ານນາຮີ. ບ້ານຈະຢູ່ໂຊນທາງນັ້ນເນາະ ບ້ານ ແຍກເບື້ອງຂວາມືມາກະຈະເຂົ້າໄປຍັງວັດເລີຍ. ອ້າວ ຮອດແລ້ວ ຮອດວັດ ຮອດບ້ານຮຽບຮ້ອຍ ບ້ານນາຮີ. ບັນຍາກາດກະຍັງແບບເດີມໆເນາະ ບັນຍາກາດເກົ່າໆ. ບ້ານນາຮີ ຮອດວັດແລ້ວພີ່ນ້ອງ. ໂອ້ ໂຕອັນໄມ້ຫັ້ນມ້າງແລ້ວຫວາ. ຮຽບຮ້ອຍ ຈອດຈຶ່ກ ນີ້ ອ້າຍລົງ ອ້າຍນ້ຳລົງມາ. ຄົນເຂົາ ພໍ່ເຖົ້າລົງ ໄປສົ່ງອີກບໍ່? ໂອເຄ. ໂອ້ ຂີ້ຝຸ່ນເຂົ້າເກີບບໍ່? ຮອດແລ້ວ ຮອດແລ້ວພີ່ນ້ອງ ບ້ານນາຮີ ວັດບ້ານນາຮີ. ໂອ້ ໂຕໄມ້ນີ້ມ້າງແລ້ວເນາະ ແປນ ແປນເປັນທີ່ຮຽບຮ້ອຍ. ກ່ອນ ເຂົ້າໄປວັດກ່ອນນີ້ ວັດບ້ານນາຮີ ຖືວ່າສຳເລັດແລ້ວເນາະ ຫຼັງໄມ້ເພິ່ນເອົາອອກແລ້ວ. ປົກກະຕິນີ້ຊິມີອາລາມໄມ້ຕັ້ງຢູ່ຈຸດນີ້ເນາະ ພໍດີອາລາມທີ່ເພິ່ນກໍ່ສ້າງ ກະຖືວ່າໄດ້ຫຼາຍສົມຄວນລະເນາະ ໃສ່ລູກຕິ່ງເປັນທີ່ຮຽບຮ້ອຍ. ຍັງແຕ່ປູກະໂລ້ພີ່ນ້ອງເອີຍ. ປູກະໂລ້ແລ້ວ ແລ້ວກະຖືວ່າສົມບູນແລ້ວເນາະ. ໂອ້ ກະໂລ້ເພິ່ນກະເອົາມາແລ້ວ ກະເບື້ອງເພິ່ນກະເອົາມາລະ. ດຽວເຮົາຊິໄປຖາມເພິ່ນໜ້ອຍໜຶ່ງ ເພາະນີ້ຄື ນີ້ ພະທາດເກດແກ້ວ. ໂອ້ ນະໂມສາທຸເດີ. ພະທາດນີ້ກະເປັນພະທາດທີ່ສັກສິດທີ່ຫຼາຍໆຄົນ ຫຼາຍໆທ່ານກະຊິມາບະມາບົນກັນ ຢູ່ຈຸດນີ້ເນາະພີ່ນ້ອງເນາະ. ສະບາຍດີ ສະບາຍດີ. ເອີ້ນໃສ່ ລະນຶກໃສ່ເພິ່ນ ລະຢາກມາ ຢາກມາກາບ ຢາກມານັ້ນເພິ່ນ. ມີແຕ່ເອົາຂັນເທບຂັນຫ້າເນາະ. ອ້າວ ມາກາບຂໍພອນ ແລ້ວກະຂອບອັນນ່າ ເອີ້ນໃສ່ເພິ່ນມື້ລູກເຂົ້າໂຮງໝໍ ແລ້ວມາກາບຂໍພອນເພິ່ນຕື່ມ. ເອົາ ເປັນພະທາດທີ່ບ່າວຕາຄຳນັບຖືພີ່ນ້ອງ ເຄົາລົບແລ້ວກະນັບຖື ແລ້ວກະມາກາບມາອັນນັ້ນເພິ່ນຕະຫຼອດເນາະ ທຸກເທື່ອເລີຍແຫຼະ ກະມາກາບເພິ່ນ. ໃສ່ເຫຼັກ ດຽວເຮົາກະແລ້ວ ບໍ່ຮູ້ເຮັດແລ້ວ ເອີ້ນໃສ່ແລ້ວ ເພິ່ນເບິ່ງເພິ່ນແຍງໃຫ້. ໄປບັດນີ້. ໄປ ເຮົາໄປຖ່າຍຢູ່ຫັ້ນ. ດຽວເຮົາພາເບິ່ງບັນຍາກາດອ້ອມໆພະທາດເນາະ ກະຈະມີຄົນມາກາບມາໄຫວ້ຂໍພອນຢູ່ຕະຫຼອດເນາະ ສຳລັບພະທາດເກດແກ້ວ ພະທາດທີ່ສັກສິດແຫ່ງນີ້ກະໄດ້. ບ່າວຕຽງຄຳກະພາຄອບຄົວມາມື້ນີ້ ເພື່ອມາຂໍພອນເປັນສິລິມົງຄຸນໃຫ້ກັບຄອບຄົວພວກເຮົາ ໃຫ້ຢູ່ດີມີແຮງ ຄວາມເຈັບກະບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແຕ່ນີ້ຕໍ່ໄປກະມີແຕ່ໂຊກແຕ່ລາບ ແຕ່ຄ້ຳແຕ່ຄູນ ແຕ່ລ່ຳແຕ່ລວຍເນາະ. ພະທາດນີ້ກະຖືວ່າເປັນພະທາດທີ່ເກົ່າແກ່ພໍສົມຄວນເນາະ ເຊິ່ງຕາມທີ່ບ່າວຕຽງຄຳຟັງເພິ່ນເລົ່າປະຫວັດໃນເມື່ອກ່ອນ ກະເປັນພະທາດທີ່ສ້າງມາໄດ້ 200 ກວ່າປີລະພີ່ນ້ອງ. ແຮງຈູງໃຈໃນການສ້າງພະທາດນີ້ກັນໃນເມື່ອກ່ອນແມ່ນມີຜູ້ຄົນ ຫຼືວ່າຊາວບ້ານຢູ່ໃນບໍລິເວນນີ້ແຫຼະ ທີ່ເພິ່ນມາທຳມາຫາກິນ ດຳລົງຊີວິດກໍບໍ່ ແບບວ່າມີແຕ່ເຈັບແຕ່ໄຂ້ເນາະ ມີແຕ່ໂຊ ມີເຮັດຫຍັງກະມີແຕ່ສິ່ງທີ່ບໍ່ດີເກີດຂຶ້ນພາຍໃນບ້ານ ເພິ່ນກໍເລີຍໄດ້ສ້າງພະທາດນີ້ຂຶ້ນມາເນາະ ໂດຍຫຼວງພໍ່ຄຳເກດທີ່ເປັນຜູ້ສ້າງ ເຊິ່ງໃຊ້ທາດທັງເກົ້າເນາະ ແຕ່ບ່າວແຕງຄຳຊິບໍ່ຈື່ ສ່ວນຫຼາຍກໍຊິຈື່ເປັນປະເພດນ້ຳ ເພິ່ນໃຊ້ນ້ຳອ້ອຍຢາງບົງ ແລ້ວກໍໜ້າຈະເປັນຂີ້ດິນເນາະ ແລ້ວກໍມີທາດອື່ນໆທີ່ເພິ່ນເອົາມາເນາະ ຊິບໍ່ແມ່ນຊີເມັນເດ້ພີ່ນ້ອງ ທີ່ເພິ່ນສ້າງນີ້. ຈຸດປະສົງທີ່ເພິ່ນສ້າງຂຶ້ນມາກໍເພື່ອປາບນະ ພວກຜີປີສາດຜີຮ້າຍຕ່າງໆ ທີ່ມາສະຖິດຢູ່ໃນໝູ່ບ້ານຂອງເພິ່ນເນາະ. ຕາມເລື່ອງເລົ່າໃນໄລຍະຜ່ານມານີ້ ເມື່ອກ່ອນນີ້ຈະມີບາງບົດທີ່ເຂົາເຈົ້າມາບູຊາໃນທຸກໆວັນສິນໃນເມື່ອກ່ອນເນາະ ແຕ່ໃນປັດຈຸບັນນີ້ກະມີຄົນເຮົາມາປົກປັກຮັກສາ ສັກກາລະບູຊາແລ້ວ ກະອາດຈະບໍ່ໄດ້ເຫັນແລ້ວເນາະ. ນີ້ຄືຄວາມເປັນມາຂອງພະທາດເກດແກ້ວທີ່ສັກສິດຢູ່ບ້ານນາຮີ ເມືອງມະຫາໄຊ ແຂວງຄຳມ່ວນ. ເອົາ ພີ່ນ້ອງ ຫຼັງຈາກທີ່ພວກເຮົາມາກາບໄຫວ້ພະທາດແລ້ວ ດຽວພວກເຮົາກໍຊິເດີນທາງໄປກິນເຂົ້າບາດນີ້. ໄປ ດຽວໄປຫາເລາະກິນເຂົ້າ ຫຼັງຈາກທີ່ກາບພະທາດເກດແກ້ວເປັນທີ່ຮຽບຮ້ອຍ. ບ້ານນາຮີກະຊິເປັນໝູ່ບ້ານທີ່ຢູ່ລຶກລັບອີ່ຫຼີເດ້. ໃນເມື່ອກ່ອນ ຄົນທີ່ຈະເຂົ້າມາບ້ານນີ້ໄດ້ນີ້ຍາກແຮງພີ່ນ້ອງ. ຂ້າມນ້ຳເຊບັ້ງໄຟມາແລ້ວ ຍັງຕ້ອງໄດ້ຍ່າງມາອີກປະມານ 3 ຫຼັກ ຈັ່ງຮອດບ້ານນີ້. ແຕ່ໃນປັດຈຸບັນນີ້ກະສະດວກສະບາຍແລ້ວເນາະ ເພາະວ່າເສັ້ນທາງເພິ່ນກະປັບປຸງມາຈົນຮອດລະ. ໄຟຟ້າກະມີເຂົ້າ ໄຟຟ້າເຂົ້າມາບ້ານນີ້ໄດ້ປະມານ 2 ປີ ແລ້ວກະສັນຍານໂທລະສັບກະເຂົ້າມາເນາະ ຖືວ່າສົມບູນແບບ. ວ້າວ ເກັ່ງແທ້ໝໍນີ້. ໂອ້ ຂີ່ລົດຖີບກໍເປັນ. ບ້ານນາຮີນີ້ເປັນຊົນເຜົ່າກະເລິງເນາະ ຊົນເຜົ່າກະເລິງ. ໃນກຸ່ມນີ້ກໍຈະມີພວກຊົນເຜົ່າຍໍ ຊົນເຜົ່າຫຍັງນີ້ລະ ທີ່ຜູ້ໄທທີ່ເວົ້າຄ້າຍຄືກັນ. ອາຊີບຫຼັກໆຂອງເພິ່ນແມ່ນເຮັດນາ ເຮັດນາລ້ຽງສັດຢູ່ແຖວນີ້ ຫາຢູ່ຫາກິນຕາມທຳມະຊາດເນາະ ຂຶ້ນພູຂຶ້ນຜາ ໃສ່ກະແລັບເອົາໜູ ປະມານນັ້ນ. ໄດ້ຢູ່ ໄປ ໄອ້ນ້ຳ ຈົກແຕ່ດັງ ໄປນ້ຳ ຍ່າງ. ບ້ານນາຮີນີ້ກໍຊິເປັນບ້ານໜຶ່ງທີ່ຕັ້ງຢູ່ເມືອງມະຫາໄຊ ແຂວງຄຳມ່ວນ. ອ້າວ ພາໄດ້ເຮັດຫຍັງອັນນີ້? ອໍ ຊິເຮັດເຮືອນຄົວເດ້. ເຮືອນແບບເດີມໆ ເລີ່ມບໍ່ຢາກມີລະ ພາໄດ້ເຮັດເຮືອນວິນລາເບິດແລ້ວ. ຈັກໜ້ອຍກໍເບິດ ບໍ່ເຫັນລະເຮືອນອັນ ເຮືອນໄມ້ ເຮືອນຍົກພື້ນ ໄປຕາມການເວລາ ຕາມຍຸກນັ້ນລະວະ ຕາມຍຸກຕາມສະໄໝ. ໃນປັດຈຸບັນກໍຍັງມີບາງເຮືອນກໍເຂົາເຈົ້າປຸກແໜ້ນໜາຖາວອນຂຶ້ນ ແລ້ວກໍກໍ່ກ້ອງຕາລ່າງ ແຕ່ບາງເຮືອນກໍມ້າງເລີຍເນາະ ມ້າງເຮັດເປັນເຮືອນ ກໍ່ເຮືອນວິນລາໄປເລີຍ. ສະບາຍດີ ສະບາຍດີ ສະບາຍດີເດີນະແມ່ເອີຍ. ໂອ້ຍ ຢູ່ດີມີແຮງ. ຈັກໜ້ອຍລົງໄປກິນຂະໜົມນຳເດີ. ບ່າວຕຽງຊິຢາຍຂະໜົມຢູ່ໂຮງຮຽນເດີ. ດຽວໄປເຮືອນອ້າຍທິດກົງ. ນີ້ ບໍ່ເຮືອນລາວ? ເອີ. ສະບາຍດີ ຫັນແຮງ ຫັນແຮງເບິດສູ່ຄູ່ສູ່ຄົນ. ສະບາຍດີ ສະບາຍດີ ໂຊຢູ່ນາລາ. ຄຳທັກທາຍ ສຽງຂັນຫ້ອຍເນາະ ແມ່ເຖົ້າເນາະ ຢູ່ດີມີແຮງ. ເອີ ເຂົ້າມາເຮືອນຄົວ. ໂອ້ ຕຳບັກຫຸ່ງບໍ່ນີ້? ແມ່ນ. ວ້າວ ຕາແຊບແທ້. ບັກຫຸ່ງບ້ານນາຮີ ຕາແຊບແທ້. ໂອ້ຍ ຂອງຢູ່ ອາຫານການກິນເຮືອນຄົວ ຄັກເລີຍ ວ່າຊິທອດໄຂ່ ຕຳບັກຫຸ່ງ. ວ້າ ເປັນຕາຄັກແທ້. ນີ້ບ່ອນ ອັນນີ້ເປັນບ່ອນໄວ້ສາກກະເບືອ. ຄັກເນາະ ສະບາຍ ຫາງ່າຍອີກ. ເຫັນໄດ້ກິນຊື່ໆ ກໍນ້ຳລາຍແຕກລະ. ແຊບຂະໜາດ. ເອົາ ໝໍ້ນັ້ນ ໝໍ້ນັ້ນຊິຫຼອຍລະ. ເຂົາເຈົ້າກິນເຂົ້າງ່າຍລະ. ຍັງ ຫາກໍມາແຕ່ ຫາພ້ອມດຽວເລີຍ. ຫາກໍມາເນາະ. ຫາໄປເສຍໜ້າ. ເອີ. ເອົາໄປໃສ່ໝົກໜໍ່ໄມ້ຢູ່. ເອົາໃສ່ຕອບຂຶ້ນອີກ ຍັງມີໝົກໜໍ່ໄມ້ຢູ່. ໂອ້ຍ ແຈ່ວບັກເຜັດນີ້ກໍເປັນຕາຄັກແທ້. ຄັກແຮງລະບາດຊິ. ເຮືອນຄົວ ບໍ່ທັນໄດ້ເຂົ້າມາຈັກເທື່ອເດ້ ແຕ່ມານີ້ ເຮືອນຄົວນີ້. ວ່າຊິຕຳຕ່າງຫາກອີກໄດ້ເດ້. ເອີ ຢ້ານເຜັດ. ຊີມເບິ່ງກ່ອນ ພໍກິນໄດ້ຢູ່ກໍກິນນຳກັນ. ເຜັດບໍ່? ຕຳກິນເອງຊະ. ຕຳເອງ. ຄົນຍາວ. ອັນນີ້ບໍ່? ເອົາໄປລົງ. ໄປ ສະບາຍດີ ຫັນແຮງ ຫັນແຮງທຸກຄົນ. ຄົນອາຊີ ຊີແບບຄົນລາວ. ມາຊິ. ເອີ ເອົານ້ອງນ້ຳກະປ໋ອງ. ໂອ້ ລາວມີແບບປາກອອກພາສາ. ເອີ ໂອ້ ປາກເປັນພາສາລາວໄດ້ເນາະ. ແປເດ້ ເວົ້າດຽວຖ້າເຈົ້າບັດນີ້. ໄມ່ມີລາວ. ບໍ່ມີລາວ ມີແຕ່ ບໍ່ມີພາສາລາວ ມີແຕ່ພາສາໄທ. ບໍ່ແມ່ນໄມ່ມີເຫຼົ້າເດ້. ລາວຫັ້ນນະ. ເອີ. ເຮົານັ້ນເວົ້າຕຽງແບບວ່າເຂົາເວົ້າໂຕພາສາຝຣັ່ງ ພາສາອັງກິດ ຫາກແຕ່ວ່າລະມັນອອກ ລະອອກເປັນພາສາລາວ. ນີ້ກໍຄືກັນຫັ້ນແຫຼະ ແຕ່ມັນຊິເປັນໄທໂຕນີ້. ເປັນໄທເນາະ. ເປັນໄທ. ໂຕນີ້ເປັນໄທໂຕນີ້. ເອົ້າ ດຽວເຮົາມາກິນເຂົ້າທ່ຽງ ອາຫານທ່ຽງເນາະ. ນີ້ ມາກິນເຂົ້າທ່ຽງ. ເອົາ ຈັ່ງໃດກໍຂອບອົກຂອບໃຈ FC ທີ່ຕິດຕາມຮັບຊົມບ່າວຕາຄຳເນາະ. ດຽວບ່າວຕາຄຳຂໍອະນຸຍາດເຂົ້າໄປກິນເຂົ້າກ່ອນເດີ.